ຍັງເຫຼືອແຕ່ເສັ້ນທາງທີ່ວ່າຈາກບ້ານແກ້ງໄຄໄປຫາບ້ານທ່າສະໝໍນີ້ລະພີ່ນ້ອງເອີຍ ຍັງບໍ່ທັນໄດ້ສຳເລັດ. ຖ້າວ່າມື້ໃດທີ່ວ່າເພິ່ນມີແຜນການປູ ຫຼືວ່າລາດຢາງນີ້ ຂ້າພະເຈົ້າຈະນຳສະເໜີໃຫ້ທຸກຄົນໄດ້ຮູ້ອີກເທື່ອໜຶ່ງ. ໂອ້ ຄອງນ້ຳນີ້ເຕັມເປືອເລີຍ. ເອົາ ມາຕິດຕາມ ແລະ ອັບເດດອີກເສັ້ນທາງໜຶ່ງພີ່ນ້ອງເອີຍ. ສຸດທ້າຍແລ້ວກໍມາບໍ່ທັນເພິ່ນຊ້ຳ ເພິ່ນເທກ່ອນແລ້ວ. ເສັ້ນທາງບ້ານທ່າສະໝໍພີ່ນ້ອງ, ຈຸດນີ້ຄືບ້ານທ່າສະໝໍ ເມືອງໄຊທານີ ນະຄອນຫຼວງເຮົານີ້ແຫຼະ. ຈາກບ້ານທ່າສະໝໍນີ້ອອກໄປຫາບ້ານອຸດົມພົນ, ຈຸດນີ້ເນາະ ຈະເປັນສາມແຍກ ບ່ອນທີ່ວ່າມີຄອງນ້ຳຊົນລະປະທານເຂດທົ່ງຮາບນີ້ແຫຼະ. ທາງດ້ານກ້ຳຂວານີ້ກໍຈະເປັນວັດເນາະ ປະຕູໂຂງຂອງວັດ. ສຳລັບເສັ້ນທາງນີ້ ຂ້າພະເຈົ້າກໍເຄີຍອັບເດດໄປຕອນທີ່ວ່າເພິ່ນກຳລັງອັດດິນ ກະປະມານ 1 ເດືອນຜ່ານມາ. ມື້ນີ້ກໍເລີຍມາເບິ່ງອີກ ບໍ່ຄິດວ່າເພິ່ນຊິເຮັດໄວປານນີ້ພີ່ນ້ອງເອີຍ. ພຸ້ນນະ ໂຮຍຫີນລຽບຮ້ອຍ. ດຽວຄລິບວິດີໂອນີ້ເຮົາຈະພາທຸກທ່ານໄປເບິ່ງນຳກັນກັບປ້າວີທີແດນລາວອີກເທື່ອໜຶ່ງພີ່ນ້ອງ. ສຳລັບເສັ້ນທາງເສັ້ນນີ້ນີ້ແຫຼະ ໄວ ໄວອີ່ຫຼີ. ກໍຄ້າຍໆວ່າເພິ່ນຈະແບບໂຮຍຫີນຄຸກນະ ແບບເປັນຢາງຊຶມອັນໃດໜຶ່ງນີ້ແຫຼະ. ເພິ່ນຈະລາດຢາງໄປກ່ອນ ເພິ່ນຈະໂຮຍຢາງຊຶມ ແລ້ວກະໂຮຍດ້ວຍຫີນທັບອີກເທື່ອໜຶ່ງເນາະ ແບບເປັນຫີນຄຸກນະ. ດຽວເຮົາໄປເບິ່ງນຳກັນເລີຍ. ຈາກຈຸດນີ້ໄປນີ້ ເພິ່ນຈະເຮັດໄປຮອດບ້ານອຸດົມພົນບໍ່ຫັ້ນນະ ເພາະວ່າເຂດບ້ານອຸດົມພົນນັ້ນເພິ່ນກະເທລາດຢາງເປັນທີ່ລຽບຮ້ອຍແລ້ວເນາະ. ແຕ່ວ່າທາງເສັ້ນນີ້ນີ້ ເພິ່ນຫາກຳລັງເລີ່ມເຮັດ ກຳລັງເລີ່ມອັດ ແຕ່ວ່າມາຮອດບ້ານທ່າສົມມໍ ສຳລັບຈຸດນີ້ເນາະ. ໂອ້ ເຜີແປັບດຽວ ລຽບຮ້ອຍແລ້ວ. ກໍເປັນເສັ້ນທາງອີກເສັ້ນທາງໜຶ່ງທີ່ວ່າປະຊາຊົນນຳໃຊ້ຫຼາຍເສັ້ນທາງນີ້ເນາະ ໃນເວລາຊ່ວງທີ່ວ່າເຮັດການກະເສດ ລົງໄຮ່ລົງນາແດ່ໜຶ່ງນີ້. ເຂົ້າໃນນາເພິ່ນກຳລັງເລີ່ມຂຽວພີ່ນ້ອງເອີຍ. ເຂົ້ານາແຊງປີ 2026 ພີ່ນ້ອງ ຢູ່ໃນຊ່ວງຕົ້ນເດືອນມີນາປີ 2026 ກະຢູ່ໃນວັນທີ 7. ຊິເວົ້າແລ້ວກະ ທາງເຂົ້າໝູ່ບ້ານເນາະ ສຳລັບຈຸດນີ້ເນາະ ທາງເຂົ້າໝູ່ບ້ານ ແລ້ວກະທາງທ່ຽວໄຮ່ທ່ຽວນາ ໄປນຳໄຮ່ນຳນາກະໄດ້ ທາງເຂົ້າໝູ່ບ້ານ. ສຳລັບຄືນໄປທາງດ້ານຫຼັງເຮົານີ້ກະທ່າສົມມໍ ແກ້ງໄຄ ຄັນຊິວົນໄປທາງຊ້າຍກະແກ້ງໄຄ ແລ້ວກະເຂົ້າໄປຫາບ້ານພູຄຳ ເຂົ້າໄປຫາບ້ານທ່າງ່ອນ. ຖ້າຫາກວ່າແລ່ນຄືນຫຼັງໄປ ລ້ຽວຂວາກໍໄປທາງທ່າສົມມໍ ແລ້ວກໍອອກໄປຫາບ້ານລາດກ້ວຍໄດ້ຄືກັນ. ສຳລັບເສັ້ນທາງເສັ້ນນີ້ ທ່ຽວວົນອ້ອມໄດ້ທຸກທິດທາງ. ໂອ້ ຮູ້ສຶກວ່າຈະຍາວທັງແຖບເລີຍ. ຄິດວ່າໜ້າຈະສຳເລັດແລ້ວເນາະ ໝົດທັງແຖບເລີຍ ລະຫວ່າງຈາກບ້ານທ່າສົມມໍຈົນຮອດບ້ານອຸດົມພົນ. ຊ່ວງນີ້ຈະເປັນຂ້າມຫ້ວຍໜ້ອຍໜຶ່ງເນາະ ຄອງນ້ຳ. ດຽວເບິ່ງປ້າຍເກົ່າທີ່ເຮົາເຄີຍໄດ້ເຫັນຢູ່ເນາະ ປ້າຍຂອງບ້ານເພິ່ນເນາະ ປ້າຍບ້ານທ່າສົມມໍ ຢູ່ໃນເຂດເມືອງໄຊທານີເຮົານີ້ເອງເນາະ. ເອົາ ແລ້ວເຮົາຈະແລ່ນໄປຕາມເສັ້ນທາງນີ້ອີກ. ຂ້າພະເຈົ້າເອງກະມາຕອນເພິ່ນແລ້ວຄືກັນ ຕອນເພິ່ນໂລຍ ຕອນເພິ່ນອັນເຮັດນັ້ນບໍ່ທັນໄດ້ມາເຫັນ ກໍບໍ່ແນ່ໃຈວ່າຈະຮອດບ້ານອຸດົມພົນບໍ່. ດຽວເຮົາຈະແລ່ນໄປຈົນຮອດບ້ານອຸດົມພົນອີກເທື່ອໜຶ່ງພີ່ນ້ອງເອີຍ ເບິ່ງໄປນຳກັນ. ໂອ້ ຂອບທາງຢາງຍັງດຳໆຢູ່ເລີຍ. ໂອ້ ຊົມວິວທົ່ງນາກ່ອນພີ່ນ້ອງແປັບໜຶ່ງ. ອາຢາ ຮູ້ສຶກວ່າເຂົ້າເພິ່ນຈະອອກຮວງແລ້ວເດ້ຫັ້ນນະ. ກຳລັງຢາຍຫຼັກມອງ. ເດ້ ຂາວໆຫັ້ນນະ ກຳລັງອອກ. ຢູ່ຊ່ວງເດືອນມີນາພີ່ນ້ອງ ປີ 2026 ເຂົ້າກໍອອກຮວງເປັນທີ່ຮຽບຮ້ອຍແລ້ວ. ເພິ່ນກໍເຮັດ ແລ້ວກໍພັດທະນາໄປແຕ່ລະເສັ້ນແຕ່ລະສາຍພີ່ນ້ອງເອີຍ. ທາງ ສປປ ລາວເຮົານີ້ເພິ່ນກະເອົາໃຈໃສ່ນຳຖະໜົນຫົນທາງທຸກເສັ້ນທຸກສາຍ ຖືວ່າກະຂໍຊົມເຊີຍ ເຮັດໄປເທື່ອລະເສັ້ນເທື່ອລະສາຍ ບໍ່ວ່າຈະເປັນເຂດໝູ່ບ້ານ ຫຼືວ່າເຂດນຳທົ່ງໄຮ່ທົ່ງນາ ຄິດວ່າບໍ່ແລ້ວ ມື້ໃດມື້ໜຶ່ງກໍຕ້ອງແລ້ວ. ຖ້າວ່າທາງພາກລັດເພິ່ນເຮັດໄປຈັ່ງຊີ້ເລື້ອຍໆເນາະ ກໍຂໍຊົມເຊີຍ. ຫຼັງຈາກເພິ່ນອັດເປັນຊັ້ນທຳອິດແບບນີ້ແລ້ວ ຄິດວ່າຕໍ່ໜ້ານີ້ ຈັກໄລຍະໜຶ່ງນີ້ ເພິ່ນຄິດວ່າເພິ່ນໜ້າຈະມາອັດອີກເປັນຊັ້ນທີສອງ ທີສາມເນາະ. ເພິ່ນຈະມີທາງແຍກໄປນຳໄຮ່ນຳນາອີກຄືກັນ. ນີ້ຮູ້ສຶກວ່າ ຄິດວ່າໜ້າຈະເປັນຊັ້ນທຳອິດຂອງເພິ່ນ ຊັ້ນແລກ. ຫາກວ່າມີຄວາມສະດວກ ມີຫົນທາງແບບນີ້ແຫຼະ ຄວາມຈະເລີນກໍຈະເລີ່ມຂະຫຍັບຂະຫຍາຍ ເຕີບໂຕຂຶ້ນມາເລື້ອຍໆເນາະ. ສຳລັບຫ້າງຮ້ານຕ່າງໆ ທີ່ຢູ່ລິມທາງນີ້ ຈະເລີ່ມມີການຂະຫຍັບຂະຫຍາຍ. ຄອງລະບາຍນ້ຳເພິ່ນກໍເກດບັກເລິກໆເລີຍ ສຳລັບຈຸດນີ້. ທາງດ້ານໜ້າເຮົານີ້ກໍຈະເຂົ້າເຂດບ້ານອຸດົມຜົນເນາະ. ເດ້ ຈຸດຮອຍຕໍ່ເພິ່ນຈະຢູ່ຈຸດນີ້. ຫຼັງຈາກນີ້ກໍເປັນທາງເດີມຂອງທາງລາດຢາງທີ່ວ່າເຂດບ້ານອຸດົມຜົນ. ທາງເສັ້ນນີ້ກໍເຂົ້າໄປໃນທົ່ງນາອີກຄືກັນເນາະ. ສຳລັບທາງຈຸດນີ້ນີ້ ເຮົາກໍໄປໄຮ່ນາແຖວເຂດນາທົ່ງຮາບ. ສ່ວນທາງເສັ້ນນີ້ກໍຈະແລ່ນເຂົ້າໄປຫາບ້ານອຸດົມຜົນ. ອັນນີ້ເພິ່ນກໍສຳເລັດມາໄດ້ຫຼາຍປີແລ້ວແຫຼະ ສຳລັບພາຍໃນໝູ່ບ້ານອຸດົມຜົນນີ້ ກໍຖືວ່າສະດວກສະບາຍແລ້ວໃນປັດຈຸບັນນີ້ເນາະ. ທາງທີ່ເຮົາແລ່ນມາເມື່ອກີ້ນີ້ ເຂດອັນບ້ານທ່າສົມມໍ ຄິດວ່າກໍອີກບໍ່ດົນ ເຂດທ່າສົມມໍ ຫຼືວ່າແກ້ງໄຄ້ເນາະ ບ້ານແກ້ງໄຄ້ ບ້ານທ່າສົມມໍ ທີ່ວ່າອອກໄປຫາບ້ານລາດກ້ວຍຫັ້ນ ກໍຄິດວ່າບໍ່ໜ້າຈະດົນ ພາຍໃນບໍ່ປີໃດປີໜຶ່ງ ເພິ່ນກໍຈະເຮັດລັກສະນະນີ້ຄືກັນເນາະ ເປັນທາງລາດຢາງ. ຖ້າຫາກວ່າມີຄວາມຄືບໜ້າຄືແນວໃດ ຂ້າພະເຈົ້າຈະນຳສະເໜີໃຫ້ທຸກຄົນໄດ້ຮູ້ອີກເທື່ອໜຶ່ງ ສຳລັບການພັດທະນາກ່ຽວກັບຖະໜົນຫົນທາງ. ພໍມາເຖິງຈຸດນີ້ທີ່ຈະເຂົ້າໄປພາຍໃນບ້ານອຸດົມຜົນນີ້ ມີທາງແບບແຍກໜ້ອຍໜຶ່ງເດີພີ່ນ້ອງ ແຍກຂວາ ຈະເປັນຄ້າຍໆແບບງານກາທູນນີ້ແຫຼະ. ດຽວຂ້າພະເຈົ້າຈະພາທຸກຄົນໄປເບິ່ງເສັ້ນທາງເສັ້ນນີ້ເນາະ ທີ່ວ່າແຍກຕົວນີ້ເນຍ ຈະແຍກລົງໄປຫາໜອງເຊື່ອມ ໜອງເຊື່ອມທີ່ວ່າເພິ່ນຢູ່ ທີ່ວ່າເພິ່ນຕັ້ງຫໍພິພິທະພັນສິລະປະລາວນະພີ່ນ້ອງ ໜອງເຊື່ອມຈຸດນີ້ນີ້. ດຽວຊ່ວງທ້າຍຄລິບນີ້ ຂ້າພະເຈົ້າຈະພາໄປເບິ່ງບັນຍາກາດຂອງໜອງເຊື່ອມອີກໜ້ອຍໜຶ່ງ ໃນຊ່ວງທີ່ຂ້າພະເຈົ້າເອງກໍຍັງດົນແລ້ວບໍ່ໄດ້ມາເບິ່ງນ້ຳ ຈັກຫຼາຍຫຼືໜ້ອຍສ່ຳໃດບໍ່ແນ່ໃຈ. ໂອ້ ມາທາງນີ້ຮູ້ສຶກວ່າຈະຊູແສງ ບໍ່ເຫັນຫຍັງແລ້ວ ມີແຕ່ເຫັນແຕ່ເຫຼື້ອມໆ. ນີ້ບັນຍາກາດຂອງສາຍນ້ຳໜອງເຊື່ອມ ອ່າງເກັບນ້ຳຂະໜາດນ້ອຍ ເພາະວ່າໂຊນມາທາງນີ້ກໍຈະຕິດຢູ່ກັບບ້ານອຸດົມຜົນເນາະ. ສ່ວນຫໍພິພິທະພັນເພິ່ນກໍຈະຢູ່ໃນເຂດບ້ານໂນນສະອາດນັ້ນເອງ. ໂອ້ ຫາປາເນາະພໍ່ນີ້. ເດ ເອົາເບິ່ງບັນຍາກາດຂອງໜອງເຊື່ອມແປັບໜຶ່ງພີ່ນ້ອງ. ໂອ້ ຢາກແຫ້ງຫຼາຍ. ໂອ້ ມີແຕ່ອັນນັ້ນ ຕໍໄມ້ເຕັມເລີຍ. ດຽວເຮົາຊູມເບິ່ງຫໍພິພິທະພັນກ່ອນພີ່ນ້ອງ ເຖິງບໍ່? ເດ ເຫັນສະເພາະເປັນຮູບເປັນຮ່າງ ເພາະວ່າຢູ່ໄກເກີນ. ມັນມີໝອກຄວັນນີ້ແຫຼະ ບໍ່ແຈ່ມປານໃດ. ສຳລັບຕົວນີ້ຈະເປັນຄູກັ້ນ ໃນຜ່ານມາເພິ່ນກະເອົານ້ຳພາຍໃນອັນອ່າງຈຸດນີ້ເນາະ ໄປເຮັດນາ. ເຂດທົ່ງຮາບນີ້ກໍມີຄືກັນ ສຳລັບຈຸດທີ່ວ່າເພິ່ນຢູ່ໃກ້ໆກັບເຂດນີ້ເນາະ ເພິ່ນກໍຈະປ່ອຍນ້ຳໄປເຮັດນາໄດ້ຄືກັນ. ຄລິບວິດີໂອນີ້ເຮົາກໍຈົບພຽງເທົ່ານີ້ພີ່ນ້ອງເອີຍ. ເອົາບັນຍາກາດອັບເດດເສັ້ນທາງ ຕັ້ງແຕ່ພຸ້ນແຫຼະ ບ້ານທ່າສົມມໍ ມາຈົນຮອດ ບ້ານອຸດົມພອນ ຖືວ່າເພິ່ນປູຢາງລຽບຮ້ອຍ ໂຮຍຫີນຄຸກລຽບຮ້ອຍ ກໍດີໃຈນຳປະຊາຊົນພາຍໃນໝູ່ບ້ານເນາະ ເຂດທີ່ວ່າໃຊ້ຖະໜົນຫົນທາງຢູ່ເຂດນັ້ນແຫຼະເນາະຫວາ. ຂອບອົກຂອບໃຈ ໄວ້ເຈີກັນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີ.